ສາລາ. ທັກທາຍສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊາວບ້ານເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ມື້ນີ້ວ່າງວຽກເນາະ ບ່າວເສິກກໍໄດ້ມີໂອກາດມາທາງເຂດແຄມຊາຍແດນໄທລາວ ລາວໄທເນາະພີ່ນ້ອງ ຈະຢູ່ເຂດຈັງຫວັດນ່ານ ແລ້ວກະແຂວງໄຊຍະບູລີພີ່ນ້ອງ. ມື້ນີ້ກະວ່າຊິໄປງານດອງຢູ່ແຖວແຄມຊາຍແດນພີ້ແຫຼະພີ່ນ້ອງ. ກະດົນແລ້ວບໍ່ໄດ້ຖ່າຍຄລິບ ຕອນນີ້ບ່າວເສິກກໍໄດ້ມາຢືນຢູ່ທີ່ບ່ອນທີ່ມີວິວດີ ຈະເບິ່ງເຫັນບ້ານສາລາທີ່ຢູ່ໄກໆພຸ້ນພີ່ນ້ອງ. ບ້ານສາລາ ບ້ານສາລາ ຕອນນີ້ກະໝອກຄວັນ PM 2.5 ເນາະ ຫຼືວ່າເຂົາຈຸດໄຮ່ຈຸດສວນນີ້ແຫຼະພີ່ນ້ອງ ປົກຄຸມໝົດເລີຍ ບໍ່ເຫັນແຈ້ງປານໃດ. ເສັ້ນທາງທີ່ຈະໄປເນາະ ບ່າວເສິກຊິໄປ ມາຮອດນີ້ກໍປະມານກະເຄິ່ງທາງແລ້ວພີ່ນ້ອງ ອອກຈາກຕົວເມືອງມາເຄິ່ງທາງແລ້ວ ກະວ່າຊິໄປງານແຕ່ງຢູ່ເຂດແຄມຊາຍແດນລະ. ຈະມີແຍກເນາະ ຈະມີແຍກເສັ້ນທາງໄປຫົງສາ ແລ້ວກໍໄປທາງສະເຂດກິ້ວກອກ ບ້ານກໍສະປິ ສອງທາງ ແຕ່ວ່າຍັງບໍ່ທັນຮອດແຍກເນາະພີ່ນ້ອງ. ມາຮອດນີ້ໃກ້ຊິຮອດແຍກແລ້ວເນາະ ໃສ່ນ້ຳມັນລົດເນາະ ມື້ເຊົ້ານີ້ 100,000 ກີບ ໄດ້ 2 ລິດ 2 ລິດປາຍ 2 ລິດ 2.4 ລິດພີ່ນ້ອງ ບໍ່ເຕັມຖັງລົດຈັກຊ້ຳ. ໜ້າຈະໄດ້ນອນເຂດນີ້ພີ້ແຫຼະ ເພາະວ່າເສັ້ນທາງມັນໄກ ປະມານ 30 ຫຼັກ ເສັ້ນທາງກະຄ່ອນຂ້າງວ່າຍາກແດ່ພີ່ນ້ອງ. ດິນຍຸບພີ່ນ້ອງ. ໂອ້ ຍຸບຕອນບັກໃຫຍ່ເລີຍ ບໍລິເວນໃກ້ກັບນ້ຳກູດ. ເຂດນີ້ບໍ່ມີຕົ້ນໄມ້ໃຫຍ່ເລີຍພີ່ນ້ອງ ເປັນພູປົກຫຼົ່ນໝົດເລີຍ. ຮອດແລ້ວສາຍນ້ຳກູດພີ່ນ້ອງເອີຍ. ຊາວບ້ານເຂົາຈະມັກເກັບໝາກຫີນ ຄົນມາຊັກເຄື່ອງ ເກັບໝາກຫີນໄປເຮັດເຮືອນພີ່ນ້ອງເອີຍ. ມາຂົນເອົາໝາກຫີນຢູ່ຫ້ວຍນີ້ ມາຊັກເຄື່ອງ. ວ້າວ ມາເກັບເອົາໝາກຫີນເຂດນີ້ມາເຮັດເຮືອນເນາະພີ່ນ້ອງ. ເອົາຫີນຫຍາບ ເອົາຫີນໃຫຍ່ເນາະ ຈະເອົາໄປເຮັດທົດແທນກັບຊາຍເນາະ ຊາຍເທພື້ນເຮືອນ. ຍາມນີ້ຈະມາຂົນໄວ້ ຫຼັງຈາກທີ່ສຳເລັດແລ້ວ ແລ້ວໄຮ່ແລ້ວສວນ ແລ້ວຂາຍເຂົ້າ ແລ້ວຈະມາພາກັນເຮັດເຮືອນ. ຢູ່ເຂດນີ້ນີ້ຈະເຮັດເຮືອນ ແຂ່ງກັນເຮັດເຮືອນພີ່ນ້ອງ. ເສັ້ນທາງໂຫດຂະໜາດພີ່ນ້ອງເອີຍ. ລົດໄປກັນເນາະພີ່ນ້ອງເອີຍ. ມາຮອດແລ້ວບ້ານສະເຂດພີ່ນ້ອງ ໃກ້ກັບຊາຍແດນເລີຍ. ຕອນນີ້ປະມານ 11 ໂມງປາຍ ເສັ້ນທາງໂຫດເກີນ ເພື່ອຊິມາຮອດພີ່ນ້ອງເອີຍ. ມື້ນີ້ມີງານ ງານດອງຢູ່ເຮືອນນາຍບ້ານ ລູກສາວນາຍບ້ານພີ່ນ້ອງເອີຍ. ພໍດີ ຫຼັງຈາກເຮັດວຽກແລ້ວ ຊິໄປຖ່າຍຄລິບບັນຍາກາດຢູ່ໃນງານໃຫ້ພີ່ນ້ອງໄດ້ເບິ່ງຕື່ມ. ບັນຍາກາດຢູ່ພາຍໃນບ້ານກໍປະມານນີ້ພີ່ນ້ອງ. ລົມພັດວີໆຢູ່ເລີຍ. ໝອກຄວັນກໍປົກຄຸມຢູ່ຕາມບ້ານເນາະ. ຈະເປັນບ້ານຊົນເຜົ່າໄປ ຫຼືວ່າຊົນເຜົ່າລົວ. ຢູ່ຝັ່ງໄທກໍມີພີ່ນ້ອງ. ຊົນເຜົ່ານີ້ ບໍ່ຮູ້ວ່າຢູ່ຝັ່ງໄທເພິ່ນຊິເອີ້ນວ່າຊົນເຜົ່າຫຍັງ, ແຕ່ວ່າຢູ່ລາວນີ້ເອີ້ນວ່າຊົນເຜົ່າໄປ. ຄັນຖ້າວ່າຜູ້ໃດຮູ້ກໍຄອມເມັນມາບອກບ່າວເສິກແດ່ ຈະໄດ້ນຳສະເໜີໃຫ້ມັນຖືກເນາະ. ຊົນເຜົ່າໄປເນາະ. ຕອນນີ້ກໍນ້ອງນ້ອຍກໍເລີກໂຮງຮຽນ ເລີກຈາກໂຮງຮຽນແລ້ວ. ກ່ອນຊິເຂົ້າບ້ານກໍມີໂຮງຮຽນເນາະ, ໂຮງຮຽນປະຖົມຕັ້ງຢູ່ນີ້. ດຽວຖ້າໄປຮອດໃນງານ ເຂົ້າໄປໃນງານແລ້ວຈະໄດ້ຖ່າຍຄລິບບັນຍາກາດຢູ່ພາຍໃນງານໃຫ້ພີ່ນ້ອງໄດ້ເບິ່ງອີກຕື່ມເທື່ອໜຶ່ງ. ແລະຕອນນີ້ກໍໄດ້ເຂົ້າມາໃນງານແລ້ວນີ້ ມີຜູ້ສາວງາມໆຕ້ອນຮັບແຂກ. ບໍ່ສາມາດເປີດສຽງໃຫ້ພີ່ນ້ອງໄດ້ຟັງ ເນື່ອງຈາກວ່າມັນມີເພງເນາະ, ມີເພງ ຢ້ານຕິດລິຂະສິດຂອງເພງ. ນີ້ ຕອນນີ້ກໍໄດ້ເຂົ້າມາໃນງານ ໃນເຮືອນເຈົ້າສາວ ມີສອງຫຼັງຕິດກັນພີ່ນ້ອງ. ນີ້ ສອງຜົວເມຍ ຫຼືວ່າຄູ່ສົມລົດໃໝ່ນີ້ກໍໄດ້ໄປເຮັດວຽກຢູ່ໄທ. ຫຼັງຈາກໄດ້ເງິນໄດ້ຄຳແລ້ວກໍກັບມາເຮັດດອງ. ມີລະອອງດາວຂຶ້ນໄປນຳພາບ່າວເສິກໄປ ເຂົ້າໄປມັດແຂນເຈົ້າບ່າວເຈົ້າສາວຢູ່ໃນງານ. ຊິເປັນແນວໃດເນາະ ເຂົ້າໄປເບິ່ງນຳກັນ. ນີ້ ຕອນນີ້ກະໄດ້ເຂົ້າມາໃນເຮືອນ ມີເຖົ້າມີແກ່ ມີຍາດຕິພີ່ນ້ອງມາຕ້ອນຮັບເນາະ, ກະມີຄູ່ບ່າວສາວລໍຖ້າແຂກຄົນທີ່ເຂົ້າມາມັດແຂນ ທຳໂອສູ່ຂວັນ ເປັນສິລິມົງຄົນໃຫ້ແກ່ຄອບຄົວໃໝ່ ຄູ່ສົມລົດໃໝ່ພີ່ນ້ອງ. ໃນງານກໍມີພາຂວັນ ຖ້າຫາກວ່າຜູ້ໃດມັດແຂນເນາະ ຢູ່ເຂດນີ້ນີ້ຈະໄດ້ໃຊ້ ຈະໃຫ້ຜູ້ໜຶ່ງມາຈົດຊື່ ຂຽນຊື່. ສັງເກດເບິ່ງພາຂວັນຈະມີແຕ່ເງິນບາດ ນີ້ ເນື່ອງຈາກວ່າເຂດນີ້ນີ້ໃຊ້ແຕ່ເງິນບາດເດ້ພີ່ນ້ອງ. ເງິນກີບກະບາງຄົນກໍບໍ່ຮູ້ຊ້ຳນີ້. ຢູ່ໃນພາຂວັນກໍມີຮູບເຈົ້າບ່າວເຈົ້າສາວ, ເຈົ້າບ່າວກໍຍິ້ມເປີຍໆ ເຈົ້າສາວຍິ້ມເປີຍໆ ຕ້ອນຮັບແຂກຮັບຄົນ. ຫຼັງຈາກມັດແຂນແລ້ວຈະມີຈອກເຫຼົ້າຈອກເບຍ ຕ້ອນຮັບຂັບສູ່ແຂກທີ່ມາມັດແຂນ. ນີ້ ບ່າວເສິກກໍໄດ້ຈອກໜຶ່ງບັກໃຫຍ່. ສອງຈອກກໍເມົາແລ້ວພີ່ນ້ອງເອີຍ. ນີ້ ຕອນນີ້ກໍຊິໄດ້ຖ່າຍຮູບນຳຄູ່ບ່າວສາວ. ອັນນີ້ຈະແມ່ນລຳວົງຂອງໝູ່ເຈົ້າບ່າວເຈົ້າສາວທີ່ມາສະແດງຄວາມຍິນດີກັບຄູ່ບ່າວສາວ ຫຼືວ່າຄູ່ສົມລົດໃໝ່. ນີ້ ພາກັນເຕັ້ນເຜືອກໆເລີຍພີ່ນ້ອງ. ຢູ່ເຂດຊົນນະບົດ ຫຼືວ່າຢູ່ເຂດນີ້ນີ້ຈະເປັນລັກສະນະແບບນີ້. ຄັນຖ້າວ່າເປີດເພງທຳມະດາ ເຂົາຈະບໍ່ອອກໄປຟ້ອນເນາະ. ຄັນຖ້າວ່າເປີດເພງແດນນີ້ ໂອ້ ໄວລຸ້ນຊອບແຮງ ມັກແຮງພີ່ນ້ອງ. ນີ້ ຫົວແດງ ຫົວເຄື່ອງ ຫຍັງກໍມີເລີຍ. ນາຍບ້ານຈົນໄດ້ປະກາດພີ່ນ້ອງ ປະກາດວ່າຫ້າມເມົາແລ້ວຫ້າມຕີກັນ ຫ້າມອາລະວາດ ແຕ່ວ່າບ່າວເສິກບໍ່ໄດ້ຖ່າຍໃຫ້ເບິ່ງເນາະພີ່ນ້ອງ. ອັນນີ້ຈະແມ່ນຜູ້ແຊວຜູ້ສາວ ຜູ້ບ່າວ ໝູ່ຄູ່ຂອງເຈົ້າບ່າວເຈົ້າສາວມາເຕັ້ນລຳນຳ ມ່ວນຊື່ນນຳພີ່ນ້ອງ ເຕັ້ນເຜືອກໆເລີຍ. ນີ້ຜູ້ສາວ ຜູ້ແຊວຜູ້ສາວ ເຂົາຈະມັກແບບນີ້ພີ່ນ້ອງ ມັກຫຼິ້ນແບບນີ້ ມັກເຕັ້ນແບບນີ້ ມັກບັນຍາກາດແບບນີ້. ອັນນີ້ຈະເປັນງານໃຫຍ່ທີ່ສຸດເທົ່າທີ່ເຄີຍມີມາຢູ່ພາຍໃນບ້ານ. ຕອນເວັນນີ້ບໍ່ມີຄົນຫຼາຍ ແຕ່ວ່າຖ້າຕອນຄ່ຳໆ ຫຼືວ່າມື້ຄືນນີ້ ໂອ້ ຄົນຫຼາຍ ຈະຫຼິ້ນກິນຈົນສອດແຈ້ງພຸ້ນແຫຼະພີ່ນ້ອງ ກິນນຳກັນສອດແຈ້ງ. ນີ້ຜູ້ສາວ ຄລິບນີ້ກໍໝົດພຽງເທົ່ານີ້. ທ້າຍນີ້ຂໍກ່າວຄຳວ່າສະບາຍດີ.